ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາຂົ້ວຜັກກາດນາເດີ. ຜັກກາດນາແມ່ນແມ່ປຸ້ຍຕັດມາແຕ່ສວນເນາະທຸກຄົນ. ເຫັນບໍ່ ແມ່ປຸ້ຍຕັດເຕັມລໍ້ເລີຍເນາະ. ແມ່ປຸ້ຍຕັດມາແຕ່ສວນມື້ວານນີ້ ແຕ່ແມ່ປຸ້ຍຈະມາຂົ້ວປະມານນີ້ເດີທຸກຄົນ. ນີ້ເນາະ ແມ່ປຸ້ຍກະປອກແລ້ວກະຊອຍແລ້ວແລ້ວເນາະ ໄດ້ປະມານນີ້. ຕໍ່ໄປແມ່ປຸ້ຍຈະມາທອດໄຂ່ດາວເດີທຸກຄົນ. ມື້ນີ້ແບບຢາກໄດ້ໄຂ່ດາວແບບຮຸ່ງງາມໆ ກະເລີຍວ່າໃສ່ໝໍ້ທີ່ເປັນພິມເນາະ ພິມອັນເປັນມົນໆຫັ້ນນະທຸກຄົນ. ນີ້ປະມານນີ້ເລີຍເນາະ. ປົກກະຕິໝໍ້ນີ້ນະບໍ່ໃສ່ນ້ຳມັນກະໄດ້ ແຕ່ແມ່ປຸ້ຍຢາກເຮັດໃຫ້ມັນແບບກອບໆໜ້ອຍໜຶ່ງ ກະເລີຍວ່າເອົານ້ຳມັນໃສ່ເນາະທຸກຄົນ. ນີ້ແມ່ປຸ້ຍເຮັດຄືຂະໜົມຄົກບໍ່ທຸກຄົນ ວ່າມັນມ່ວນໄປອີກແບບທຸກຄົນ ຄ້າຍໆຄືເຮັດຂະໜົມຄົກຫັ້ນນະເນາະ. ແຕ່ວ່າແມ່ປຸ້ຍບໍ່ຄ່ອຍໄດ້ເອົາມາໃຊ້ດອກ ມີແຕ່ລູກໆ ເວລາເພິ່ນເຮັດແລ້ວເພິ່ນເອົາມາໃຊ້ເນາະ. ແຕ່ວ່າມື້ນີ້ຈັກຄິດຈັ່ງໃດເນາະ ກະເລີຍວ່າເອົາອອກມາໃຊ້ເນາະ ເພື່ອໃຫ້ທຸກຄົນໄດ້ເບິ່ງນຳວ່າມັນໃຊ້ໝໍ້ນີ້ມັນກະສະດວກສະບາຍໄປອີກແບບເນາະທຸກຄົນ. ສຳລັບໄຂ່ດາວໂຕນີ້ແມ່ປຸ້ຍຈະປີ້ງເດີ ປີ້ນທາງຫັ້ນນະ ເພາະວ່າລູກສາວເພິ່ນມັກໄຂ່ດາວສຸກໆເນາະ. ແລ້ວໆທຸກຄົນ ເຫັນບໍ່ ງາມບໍ່ ໄຂ່ດາວແມ່ປຸ້ຍມື້ນີ້ເນາະ ງາມແລ້ວກະເປັນຕາແຊບເນາະ ທຸກຄົນວ່າບໍ່? ຕໍ່ໄປແມ່ປຸ້ຍຊິມາກຽມໝໍ້ໄວ້ຂົ້ວຜັກກາດນາເລີຍເດີ. ຈະເອົາຜັກທຽມສັບນີ້ລົງໄປ ແລ້ວກະຄົນໄປຄົນມາເດີທຸກຄົນ. ຄົນໄປຄົນມາໃຫ້ຜັກທຽມເຮົາຫອມໆ ແລ້ວຈະໃສ່ສັນຄໍໝູນີ້ລົງໄປເນາະ. ແມ່ປຸ້ຍຈະຄົນໄປຄົນມາຄືເກົ່າເນາະ ສູດແມ່ປຸ້ຍ ໃຫ້ຊີ້ນໝູເຮົາມັນໝາດໜ້ອຍໜຶ່ງ ແລ້ວແມ່ປຸ້ຍຈະມາປຸງແປ້ງນົວ ຊອດຝາຂຽວ ແລ້ວກະພິກໄທ ນ້ຳຕານ ແລ້ວກະຂະໜໍເນາະທຸກຄົນ. ແມ່ປຸ້ຍກະບໍ່ໄດ້ໃສ່ຫຍັງຫຼາຍ ໃສ່ປະມານນີ້ເນາະ. ແຕ່ມື້ນີ້ແມ່ປຸ້ຍຈະໃສ່ນ້ຳມັນຫອຍລົງໄປນຳເດີທຸກຄົນ ແບບຢາກໃຫ້ແບບວ່າຊີ້ນແບບມັນມີລົດຊາດເຂັ້ມຂຸ້ນໜ້ອຍໜຶ່ງ ກະເລີຍວ່າໃສ່ລົງໄປພ້ອມຊີ້ນເລີຍເນາະ ມື້ນີ້ເນາະ. ນີ້ເນາະທຸກຄົນ ໃສ່ລົງໄປໜ້ອຍໜຶ່ງ ແລ້ວແມ່ປຸ້ຍຈະຂົ້ວໄປຂົ້ວມາເດີທຸກຄົນ ຂົ້ວໄປໃຫ້ນ້ຳມັນຫອຍເນາະ ຫຼືເຄື່ອງປຸງທຸກຢ່າງມັນເຂົ້າກັນດີແລ້ວເນາະ. ແລ້ວແມ່ປຸ້ຍຈະກຽມເອົາຜັກກາດນາລົງເດີ. ຜັກກາດນາແມ່ປຸ້ຍລວກລຽບຮ້ອຍ ໄປນອກນ້ຳເຢັນລຽບຮ້ອຍເນາະທຸກຄົນ. ການນອກນ້ຳເຢັນຈະໃຫ້ຜັກເຮົານະງາມ ແລ້ວກະກອບເດີທຸກຄົນເດີ. ນີ້ປະມານນີ້ ເຫັນບໍ່ ສີຜັກແມ່ປຸ້ຍງາມບໍ່ທຸກຄົນວ່າ? ແມ່ປຸ້ຍຈະບໍ່ຂົ້ວດົນເດີທຸກຄົນ ເພາະຜັກສຸກແລ້ວເນາະ ຈະຄົນໄປຄົນມາໜ້ອຍໜຶ່ງ ແລ້ວແມ່ປຸ້ຍຈະເຕີມຊອດຫອຍລົງໄປໜ້ອຍໜຶ່ງເນາະ. ຢ້ານແບບວ່າຜັກກາດນາເຮົາມັນບໍ່ນົວຫັ້ນນະ ມັນຊິຈືດຈາງຫັ້ນແຫຼະ. ທີ່ຈິງແມ່ປຸ້ຍກະລວກໃສ່ເກືອແລ້ວ ບັດຕອນເຮົາໄປນອກນ້ຳເຢັນຫັ້ນເດເນາະ ມັນກະໜ້າຈະອອກແລ້ວນະ ເນື້ອເກືອ ກະເລີຍວ່າຕື່ມນ້ຳມັນຫອຍໄປອີກໜ້ອຍໜຶ່ງເນາະທຸກຄົນ. ໜ້າຕາກໍຈະເປັນປະມານນີ້ທຸກຄົນ ເປັນຕາແຊບບໍ່ ຜັກກາດນາແມ່ປຸ້ຍເນາະ. ນີ້ເນາະ ເມນູແມ່ປຸ້ຍມື້ນີ້ກະຊິມີແກງຈືດລູກຊີ້ນກິນກັບເນາະ ປະມານນີ້ລະທຸກຄົນ. ທຸກຄົນເປັນຕາແຊບບໍ່? ບາຍບາຍ ພົບກັນຄລິບໃໝ່ເດີທຸກຄົນເດີ.